ສະບາຍດີພີ່ນ້ອງ ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ມື້ນີ້ກໍຢູ່ກັບບ່າວໂອຊາແນວອີກແລ້ວພີ່ນ້ອງເອີຍ. ມື້ນີ້ກໍບ່າວໂອລິກະບໍ່ໄດ້ໄປຖ່າຍວຽກຖ່າຍງານທາງໃດເນາະພີ່ນ້ອງ ກະວ່າວ່າງກໍບໍ່ແມ່ນພີ່ນ້ອງເອີຍ ເພາະວ່າອາກາດນະຄ່ອນຂ້າງຈະໜາວ ແລ້ວກໍມີຝົນຕົກລົງມາແດ່ໜ້ອຍໜຶ່ງພີ່ນ້ອງ. ໂດຍທີ່ເຮົາຂີ່ລົດຈັກໄປນະ ມັນເຮັດໃຫ້ເຮົາເປັນໄຂ້ກໍວ່າໄດ້ ເກືອບເປັນໄຂ້ພຸ້ນລະ. ແລ້ວກໍບ່າວໂອລິກກໍເລີຍໄປເທື່ອໜຶ່ງ ໄປສະຫວັນພີ່ນ້ອງເອີຍ. ກໍພໍດີວ່າມີຂ່າວດີສຳລັບບ່າວໂອລິເອງເນາະພີ່ນ້ອງ ກໍຄື ນີ້ ບ່າວໂອລິໄດ້ໄມ້ອັນກັນສັ່ນໃໝ່ພີ່ນ້ອງ. ກໍຄືອັນໄມ້ກັນສັ່ນນີ້ກໍບ່າວໂອລິສັ່ງໄວ້ຕັ້ງແຕ່ວັນທີ 31 ພີ່ນ້ອງ ວ່າຊິສັ່ງມາເປັນຂອງຂວັນປີໃໝ່ວ່າຊັ້ນຊະ ຂອງຂວັນປີໃໝ່ໃຫ້ເຈົ້າຂອງເອງ. ກະໄມ້ກັນສັ່ນອັນນີ້ນະພີ່ນ້ອງເອີຍ ກະເປັນແມ່ແອນນາ ແມ່ຮັກຈາກຕ່າງປະເທດ ເພິ່ນໄດ້ຊື້ໃຫ້ພີ່ນ້ອງ ຊື້ໃຫ້ເປັນຂອງຂວັນປີໃໝ່ວ່າຊັ້ນຊະ ຊື້ໃຫ້ເປັນຂອງຂວັນປີໃໝ່ບ່າວໂອລິເອງ. ກະບ່າວໂອລິເລືອກເອງ ເລືອກເອງເລີຍ ແບບວ່າເລືອກເອງວ່າມັນຄັກສ່ຳໃດນະພີ່ນ້ອງ ມັນຄັກສ່ຳໃດ. ບ່າວໂອລິກະສັ່ງເອງ ສັ່ງມາຈາກໄທ. ສ່ວນປະກອບມັນເດີພີ່ນ້ອງ ໃນກ່ອງນີ້ມັນ ເບິ່ງ ຊິໃຫ້ເບິ່ງກ່ອນນີ້ນະ ມັນຊິຢູ່ແບບນີ້ ນີ້ ນີ້ພີ່ນ້ອງ ມັນຊິເປັນກ່ອງມາແບບນີ້ ກ່ອງມາແບບນີ້ລະມັນຊິ ໂອ້ຍ ມີຫຼາຍຢ່າງພີ່ນ້ອງເອີຍ ດຽວຊິໃຫ້ເບິ່ງເດີ. ນີ້ພີ່ນ້ອງ ເວລາເຮົາຖອດອອກມາມັນຈະມີແບບນີ້. ໄມ້ກັນສັ່ນນີ້ເປັນມາຈາກປະເທດໄທເລີຍພີ່ນ້ອງ ຈັກຍີ່ຫໍ້ອີ່ຫຍັງ ບ່າວໂອລິກໍຍັງບໍ່ອ່ານເປັນໄດ໋ ແຕ່ວ່າເຫັນມັນງາມ ແລ້ວກໍມັນພໍດີມື. ນີ້ເຈົ້າໜ້າຈະເປັນຊື່ຍີ່ຫໍ້ຂອງມັນ ໂຮເຮັມ ໂຮຮິມ ອີ່ຫຍັງຈັກຢ່າງນີ້ແຫຼະ. ໂຕນີ້ຈະເປັນກ່ອງນີ້ຈະເປັນຢາງພີ່ນ້ອງ ພລາສຕິກ ພລາສຕິກກັນນ້ຳໄດ້. ຮູບມັນກະໂອເຄໄດ໋ພີ່ນ້ອງເອີຍ. ແກະອອກມາກະ ອັນແລກກະມີສາຍຊາດນີ້ ສາຍຊາດນີ້ຈະເປັນໄທຊີແລ້ວ ວ່າຊັ້ນຊະ ໄທຊີແລ້ວ. ແລ້ວກະມີແນວຕັ້ງພີ່ນ້ອງ ນີ້ ໄວ້ຫັນຕັ້ງ ນີ້ ນີ້ ມີສາຍນີ້ພີ່ນ້ອງ ສາຍ ໜ້າຈະເປັນສາຍໄວ້ຫ້ອຍ ໄວ້ຫ້ອຍ ແບບວ່າເຮົາຈະເກັບໄວ້ ເຮົາກໍຫ້ອຍໄວ້ ຫ້ອຍໄວ້ນະ ຫ້ອຍໄວ້ໂລດ ໄວ້ຫ້ອຍ ໄວ້ຫ້ອຍໃສ່ໂຕນີ້. ສາຍຊາດກໍໄດ້ ຫຍັງກໍໄດ້. ໂຕນີ້ໜ້າຈະເປັນອີ່ຫຍັງຈັກຢ່າງພີ່ນ້ອງເອີຍ ຍັງບໍ່ຮູ້ຢູ່ ມັນແມ່ນອີ່ຫຍັງ. ນີ້ ໂຕນີ້ມັນກະເປັນໄມ້ກັນສັ່ນພີ່ນ້ອງ ພໍດີໄດ໋ພີ່ນ້ອງຫະ ບໍ່ຮອດ 20 ເຊັນຊ້ຳ ປະມານ 20 ເຊັນນີ້ແຫຼະ. ເວລາພັບໄດ້ປະມານ 20 ເຊັນ ກໍຖືວ່າບໍ່ໃຫຍ່ພີ່ນ້ອງ ບໍ່ໃຫຍ່ບໍ່ນ້ອຍ ມັນນ້ອຍພໍດີມືພໍດີຈັບ. ລະບົບມັນກໍຄືເຮົາກໍຕ້ອງຫັນໂຕນີ້ກ່ອນ ຫັນໂຕນີ້ແລ້ວເຮົາກໍລັອກໂຕນີ້ ນີ້ ໂຕນີ້ ຢູ່ນີ້ມັນຈະມີລູກບີ ແລ້ວເຮົາງັດຕົງໜຶ່ງປັບ ເຮົາຫງາຍຂຶ້ນ ຕຶບ ແລ້ວເຮົາກໍຫັນໂຕນີ້ລັອກໄວ້ປັບ ໂຕນີ້ກໍຈະປົດລັອກເອງ. ນີ້ ມັນຈະແບບນີ້ເລີຍ. ບາດນີ້ ບໍ່ຮູ້ວ່າແບັດຊິທົນຫຼືບໍ່ເດີພີ່ນ້ອງ. ເບິ່ງ ຂ້ອຍຊິເວົ້າລິ ຢາກໄດ້ໃສ່ອັນນັ້ນພີ່ນ້ອງ ຍັງບໍ່ເຫັນໃບອັນແນະນຳການໃຊ້ງານ. ຂອງນີ້ໜ້າຈະມາຈາກຈີນເດີພີ່ນ້ອງ ໜ້າຈະມາຈາກຈີນ. ຈາກຈີນກໍບໍ່ເປັນຫຍັງພີ່ນ້ອງເອີຍ ຄູ່ມື້ນີ້ຂອງຈີນກໍຂອງດີ ວ່າຊັ້ນຊະ. ເບິ່ງ ໄຂຂຶ້ນມາ ໂອ້ ພີ່ນ້ອງ ນີ້ໜ້າຈະເປັນຄຳແນະນຳ ຄຳແນະນຳກໍຈະເປັນພາສາຈີນ ແລ້ວກໍພາສາອັງກິດປະປົນກັນ. ຈ ຈີນແດ່ ອັງກິດນຳ ຈີນເຄິ່ງໜຶ່ງ ອັງກິດເຄິ່ງໜຶ່ງນະພີ່ນ້ອງ. ເບົາໂອລິກໍໜາຊະດ້ວຍ. ໂອ້ ໜາ ໜາອັງກິດກໍເລີຍບໍ່ເປັນ. ເບິ່ງ ຊິຕວດເບິ່ງແບັດເຕີຣີນະ ຢາກເບິ່ງແບັດເຕີຣີ. ຂະໜາດຂອງແບັດເຕີຣີນີ້ໜ້າຈະ 2000 ພີ່ນ້ອງ. ນີ້ ໜ້າຈະ 2000 ມິລລີແອມ. ໜ່ວຍ ສິບ ໜ່ວຍ ສິບ ຮ້ອຍ ພັນ 2000 ມິລລີແອມ. ການໃຊ້ງານນີ້ຕາມຣີວິວນະ ປະມານ 8 ຊົ່ວໂມງ. ການໃຊ້ງານກໍຖືວ່າໂອເຄໄດ໋ພີ່ນ້ອງ ໃນລະດັບໜຶ່ງ ໂອເຄໃນລະດັບໜຶ່ງ. ຄຳແນະນຳ ແລ້ວກໍຈະມີຖົງ ຖົງໄວ້ໃຫ້ໃສ່ນະພີ່ນ້ອງ. ເວລາເຮົາບໍ່ໃຊ້ກ່ອງ ເຮົາກໍໃຊ້ແຕ່ຖົງເອົາ ກໍຖືວ່າໄດ້ຄົບສູດໄດ໋ ຄົບສູດ ຄົບສູດ. ໂອ້ ພີ່ນ້ອງເອີຍ ຍັງແພງຢູ່. ເອົ້າ ເອົ້າ ໂອເຄພີ່ນ້ອງ ຕອນນີ້ເບົາລິກໍແກະເບິ່ງແລ້ວ ນີ້ເດ້ ຍ່າງອອກແລ້ວພີ່ນ້ອງ ພໍດີເລີຍ ຍ່າງອອກມາ. ໄມ້ກັນສັ່ນໂຕນີ້ຈະເປັນມໍເຕີສາມແກນ ສາມມໍເຕີ ໜຶ່ງຕົວ ສອງຕົວ ສາມຕົວ ພີ່ນ້ອງ. ແນວມັນກໍຕ້ອງເອົາໂຕນີ້ມາພັບ ກຶບ ກຶບ ກຶບເຂົ້າ ແລ້ວເຮົາກໍຫັນ. ໂຕນີ້ຈະເປັນໄວ້ຕັ້ງເດ້ ໂຕນີ້ ນີ້ ເວລາເຮົາກິນເຂົ້າບໍ່ ຫຼືເປັນຫຍັງກໍຄ້ານຖືນະ ເຮົາຈະໄວ້ຕັ້ງໄວ້ ນີ້ ນີ້. ສົມມຸດວ່າເຮົາໃສ່ໂທລະສັບເນາະ ນີ້ ໂທລະສັບເຮົາໃສ່ ຊິຣີວິວໃຫ້ເບິ່ງເລີຍນະພີ່ນ້ອງ ເຜື່ອມີຜູ້ຢາກໄດ້ນຳເດ້. ເປີດ ນີ້ ມັນຈະນັ້ນເລີຍນີ້. ໂຕນີ້ຈະເປັນຈອຍ ຈອຍເຮົາກົດເລື່ອນ ນີ້ ມັນຈະຄອນໂທນໃນຈອຍເລີຍ. ມັນຊິໝູນຮອບບໍ່ ພີ່ນ້ອງ ກໍບໍ່ຮູ້. ບໍ່ໝູນຮອບ ພີ່ນ້ອງເອີຍ. ນີ້ ໂອເຄ ນີ້ ແບບນີ້ ແບບນີ້ຄືສຸດຍອດແລ້ວພີ່ນ້ອງເອີຍ ສຳລັບເບົາອີ່ຫຼີນີ້. ເຖິງມັນຊິລາຄາບໍ່ແພງ ແຕ່ວ່າກະໃນການໃຊ້ງານກໍໜ້າຈະດີວ່າຊັ້ນຊະ. ລອງເບິ່ງແລ້ວຄລິບໜຶ່ງ ໂອ້ ສຸດຍອດ ສຸດຍອດ. ກໍຄືໄດ້ໄມ້ກັນສັ່ນມາແລ້ວກະດີໃຈພີ່ນ້ອງເອີຍ ດີໃຈ. ອ່ະ ມອດໄວ້ກ່ອນ ດຽວຊິລອງເບິ່ງຟັງຊັນມັນກ່ອນເດີພີ່ນ້ອງ. ນີ້ ຄັນເຮົາເປີດແບບນີ້ແລ້ວນີ້ ເຮົາມາກົດໂຕນີ້ໂຕໜຶ່ງປັບ ມັນຊິໝູນແບບນີ້. ໝູນແບບນີ້ກໍຖ່າຍໄດ້ ຖ່າຍທາງຕັ້ງ. ກົດອີກບາດໜຶ່ງ ໝູນຂຶ້ນ. ຫັ້ນເດ້ພີ່ນ້ອງ ສຸດຍອດບໍ່? ສຸດຍອດບໍ່? ຫື? ສຸດຍອດຈິງໆເນາະ. ມອດໄວ້ ມອດໄວ້ ຄາແຕ່ເວົ້າພີ່ນ້ອງເອີຍ. ອ້າວ ມອດແລ້ວ. ຊິສາກແບັດກ່ອນພີ່ນ້ອງເອີຍ ສາກແບັດໄວ້. ສາກແບັດນີ້ຈະງ່າຍ ງ່າຍ ເພາະວ່າມັນຈະເປັນໄທຊີ. ນີ້ ເວລາເຮົາສາກແບັດ ມັນຈະເປັນເປີເຊັນຂອງແບັດຄືສາມຂີດ. ມັນຈະງ່າຍຕໍ່ການເບິ່ງວ່າແບັດເຮົາໃກ້ຊິເບິດບໍ່ ຫຼືແບັດເຮົາບໍ່ເບິດນະ ມັນຈະເບິ່ງໄດ້. ໂຕນີ້ມັນຈະງ່າຍໂຕນີ້. ລາຄານະ ເບົາໂອລິສັ່ງມາໄດ້ນະ 1600 ບາດພີ່ນ້ອງ 1600 ບາດເທົ່ານັ້ນ. ມື້ນີ້ກໍເບົາໂອລິກໍມາຣີວິວສ່ຳນີ້ແຫຼະພີ່ນ້ອງເອີຍ ແລ້ວກໍຊິມາຂອບບຸນຂອບຄຸນທາງແມ່ແອນນາທີ່ເພິ່ນຊື້ໃຫ້ໃນຄັ້ງນີ້ພີ່ນ້ອງເອີຍ. ແລ້ວກໍ ເອີຍ ບໍ່ເວົ້າໂຕນັ້ນເນາະ ບໍ່ເວົ້າ ກໍເພິ່ນຊື້ໃຫ້ໃນຄັ້ງນີ້ ກໍເບົາໂອລິກໍຕ້ອງຂໍຂອບບຸນຂອບຄຸນເພິ່ນຫຼາຍໆ. ເບົາໂອລິຊິໄດ້ຖ່າຍຄລິບ ຫຼືວ່າທຳງານໄດ້ສະດວກຂຶ້ນວ່າຊັ້ນຊະ. ແຕ່ກ່ອນນະ ເບົາໂອລິກໍໃຊ້ແຕ່ຂາກ້ອງໂຕທີ່ຕັ້ງຢູ່ນີ້ ເວລາເຮົາຖືໄປແລ້ວມັນຊິສັ່ນ ເພາະວ່າໂທລະສັບເບົາໂອລິໃຊ້ນີ້ມັນລາຄາຖືກນະ. ໃຊ້ໂທລະສັບກໍ 2,980,000 ນີ້ລະ 2 ລ້ານ ປະມານ 5000 ກວ່າບາດໃນຕອນນັ້ນພີ່ນ້ອງ 5000 ກວ່າບາດ. ກະເວລາໄປເຈີໝູ່ເຈີຄູ່ທີ່ເຮັດຢູທູບຄືກັນນີ້ ເພິ່ນໃຊ້ໂທລະສັບນີ້ລະດັບໝື່ນບາດຂຶ້ນວ່າຊັ້ນຊະ ໝື່ນບາດຂຶ້ນ ກໍເລີຍເຮັດໃຫ້ຄຸນນະພາບໃນການຖ່າຍນີ້ ຄັນບໍ່ອາໄສຕົວຊ່ວຍຢ່າງໄມ້ກັນສັ່ນນີ້ກໍຄືບໍ່ໄດ້ເລີຍ. ເພາະວ່າໂທລະສັບບໍ່ມີໄຮເປີສະໝຸດນະພີ່ນ້ອງ. ຄຳວ່າໄຮເປີສະໝຸດກໍຈັກວ່າໃດລະ ພາສາອີ່ຫຍັງເນາະ ກໍອັນນັ້ນ ນີ້ ອັນນີ້ຈະໄວ້ໃສ່ສາກ ໄວ້ໃສ່ສາກ ເພາະວ່າເປັນສາຍມັນໂດຍສະເພາະ ມັນຈະບໍ່ເພງ່າຍ. ແຕ່ກ່ອນນະ ເບົາລິເຄີຍຊື້ແລ້ວ ຊື້ແລ້ວ ແຕ່ວ່າບໍ່ແມ່ນລຸ້ນນີ້ ລຸ້ນຈະເປັນເຟີຢູ ແຕ່ກ່ອນເຄີຍຊື້ແລ້ວ ແຕ່ວ່າຈະເປັນເຟີຢູ ແລ້ວກະຊື້ມາໄດ້ປະມານ 2 ປີພີ່ນ້ອງ ແລ້ວມັນກະເພວ່າຊັ້ນຊະ. ຊື້ຕອນນັ້ນກະ 2500 ບາດ ຊື້ຕອນນັ້ນກະ ເບົາລິກະເກີດມາວ່າຊະ ຄວາມຊື່ຊະພີ່ນ້ອງ ບໍ່ເຄີຍໃຊ້ຂອງແພງຫຼູຫຼາດອກ ບໍ່ເຄີຍໃຊ້ແບບວ່າຂອງລາຄາສູງກະດອກກະເດຍນະ. ແບບໂທລະສັບທີ່ແພງທີ່ສຸດທີ່ເບົາລິໃຊ້ນີ້ກະຄືໜ່ວຍນີ້ ໜ່ວຍນີ້ແຫຼະ 5000 6000 ເພາະວ່າໜ່ວຍກ່ອນທີ່ໃຊ້ນະ ໜ່ວຍກ່ອນ ກ່ອນມາໃຊ້ໜ່ວຍນີ້ກະ 4900 ບາດຕອນນັ້ນ. ໜ່ວຍນີ້ກະຖືວ່າແພງທີ່ສຸດໃນຊີວິດແລ້ວ ສຳລັບເບົາລິນະ. ເພາະວ່າຢາກຊື້ແພງຢູ່ ຢາກໄດ້ຄຸນນະພາບດີຢູ່ ແຕ່ວ່າເຮົາຄິດໃສ່ວ່າເງິນມັນມີຄຸນຄ່າທີ່ສຸດ ມີຄຸນຄ່າ ຄຸນຄ່າຫຼາຍ ແລ້ວກະຢາກແບ່ງ ເຮົາກະຢາກເອົາພໍໃຊ້ໄດ້ ແລ້ວກະຢາກເອົາເງິນນະໄປໃຊ້ຕົວອື່ນ ຕົວທີ່ມັນຈຳເປັນພ້ອມຫັ້ນນະພີ່ນ້ອງ. ເງິນແຕ່ລະບາດເຮົາບໍ່ໄດ້ຫາໄດ້ງ່າຍໆ ວ່າຊັ້ນຊະ ບໍ່ໄດ້ງ່າຍ. ອັນນີ້ນີ້ ເບົາລິບອກເລີຍ ເພິ່ນນະ ຄືແມ່ແອນນາເພິ່ນໃຫ້ເງິນມາ 150 ຫຼອນ 150 ຫຼອນ ກໍຄືຕົກເປັນເງິນກະເທົ່າໃດ ຫຼາຍເຕີບເດ້ພີ່ນ້ອງ 5000 ພຸ້ນບໍ່ຈັກ 4-5,000 4-5,000 ບາດ. ແຕ່ວ່າເບົາລິຊິເລືອກຊື້ຕົວນີ້ ການໃຊ້ງານມັນກະຄືທົ່ວໄປພີ່ນ້ອງ ຄືທົ່ວໄປເລີຍ. ກະແລ້ວແຕ່ຍີ່ຫໍ້ ບາງຍີ່ຫໍ້ກະແພງ ບາງຍີ່ຫໍ້ກະຖືກ ແຕ່ຍີ່ຫໍ້ນີ້ມັນຊິຖືກກ່ອນ ເພາະວ່າມັນຊ່ວງໂປຣໂມຊັນ ຖ້າໂປຣໂມຊັນກະປະມານ 2000 3000 ນີ້ແຫຼະ. ກະເລີຍເລືອກຊື້ຕົວນີ້ ເລືອກຊື້ຕົວນີ້ມັນຊິຖືກກວ່າ ແຕ່ກໍຖືກກວ່າອັນ ມັນຊິຖືກກວ່າອັນຫຼາຍຍີ່ຫໍ້ວ່າຊັ້ນຊະ ກະເລີຍເລືອກຊື້ແລ້ວ ເພາະວ່າເງິນສ່ວນທີ່ເຫຼືອກະເກັບໄວ້ ໄວ້ຫຍັງ ໄວ້ລ້ຽງລູກພີ່ນ້ອງ ໄວ້ລ້ຽງລູກລ້ຽງເຕົ້າຫັ້ນແຫຼະ ລ້ຽງລູກລ້ຽງເຕົ້າ ຊື້ນົມຊື້ຫຍັງ ອາທິດໜຶ່ງກະເບິດນົມເປັນກ່ອງສອງກ່ອງ ອາທິດລະແສນສອງແສນ ບາດນີ້ ທັງແພມພອກແພມເພີດ ທັງອີ່ຫຍັງຄົບສູດລະພີ່ນ້ອງ ລ້ຽງລູກລ້ຽງເຕົ້າຫັ້ນນະ ກະເລີຍເກັບເງິນໄວ້ຊື້ ກະເພິ່ນກະບໍ່ໄດ້ວ່າຫຍັງຫັ້ນນະພີ່ນ້ອງ ເພິ່ນກະເລີຍແບບວ່າ ຄັນເບົາລິປະຢັດອັນໃດກະດີເນາະພີ່ນ້ອງ ກະດີກວ່າເຮົາຊິ ເວົ້າງ່າຍ ເບົາລິກະຮູ້ວ່າຂອງຕົວໃດມັນກະໃຊ້ໄດ້ ເບົາລິກະໃຊ້ໄປພີ່ນ້ອງເອີຍ. ແຕ່ວ່າຕົວນີ້ນະ ເບົາລິຄ່ອນຂ້າງຈະພໍໃຈໃນອັນຄຸນນະພາບຂອງມັນ ແລ້ວກະໃນຮູບລັກ ຄວາມງົດງາມຂອງມັນພີ່ນ້ອງ ງາມ. ມັນຄືຕົວເກົ່າເບົາລິ ແຕ່ວ່າມັນບໍ່ຄື ແຕ່ວ່າມັນຄືແບບຮູບຮ່າງມັນນະພີ່ນ້ອງ. ອ້າວ ມື້ນີ້ກະພໍດີເລີຍພີ່ນ້ອງເອີຍ ໄດ້ໄມ້ກັນສັ່ນຕົວນີ້ມາ. ເບົາລິກະວັນທີ 10 ເບົາລິຈະໄດ້ຂຶ້ນວຽງຈັນ ວຽງຈັນອັນປະເທດລາວນີ້ແຫຼະ ຈະໄດ້ຂຶ້ນວຽງຈັນ ກະຊິວ່າຊິຂຶ້ນກັບສາວນ້ຳແດ່ ຊິຂຶ້ນກັບສາວນ້ຳແດ່ ເພາະວ່າຊິຂຶ້ນກັບສາວນ້ຳກະ ໄປກະບໍ່ໄດ້ແມ່ນໄປຫຼິ້ນໃດພີ່ນ້ອງເອີຍ ຊິພາອັນລູກປ້າຕິມນະ ນ້ອງແວນັ້ນແຫຼະ ໄປອັນຫຍິບສົບເພິ່ນ ຫຍິບສົບເພິ່ນກະຄືວ່າແບບ ຕ້ອງໄປຫາທ່ານໝໍເພິ່ນກ່ອນ ໃຫ້ເພິ່ນວິນິດໄສ ໃຫ້ເພິ່ນຕວດເບິ່ງອັນນັ້ນກ່ອນພີ່ນ້ອງເອີຍ ກ່ອນຫຍິບກະໄດ້ ຖ້າຜ່ານການຕວດການຫຍັງເບິດ ກະເພິ່ນຈະຫຍິບໃຫ້ຫັ້ນນະ ຖ້າຜ່ານໄດ໋ພີ່ນ້ອງເອີຍ. ອັນນີ້ກະຖ້າບໍ່ຜ່ານ ຖ້າເພິ່ນປະເມີນມາແລ້ວວ່າ ຖ້າຫຍິບໄປນີ້ມັນຊິຕິດໂລກຈັ່ງຊັ້ນຈັ່ງຊີ້ ກະມັນກະເຮັດ ບາດນັ້ນກະເບົາລິກະບໍ່ຈັກແນວເຮັດຄືກັນ. ເບົາລິຊິເຮັດໃຫ້ດີທີ່ສຸດໃນເຂດນີ້ວ່າຊັ້ນຊະ. ຜູ້ໃຫຍ່ເພິ່ນມອບໝາຍມາໃຫ້ເບົາລິເຮັດແລ້ວ ກະເລີຍຊິເຮັດໃຫ້ດີທີ່ສຸດ ຊິພາຂຶ້ນຈົນສຸດຮອດໝ່ອງຮອດບ່ອນພີ່ນ້ອງເອີຍ ຮອດໝ່ອງຮອດບ່ອນ ເພາະວ່າຕັ້ງໃຈມາຫຼາຍເດືອນແລ້ວວ່າຊັ້ນຊະເນາະພີ່ນ້ອງ. ຄລິບນີ້ກະເບົາລິກະຕ້ອງຂໍຂອບບຸນຂອບຄຸນອີກຄັ້ງໜຶ່ງ ແມ່ແອນນາ ພີ່ນ້ອງເອີຍ ທີ່ເພິ່ນໄດ້ຊື້ໄມ້ກັນສັ່ນໃຫ້ເບົາລິນີ້ລະ ຊື້ໄດ້ກະຖືກໃຈເບົາລິຂະໜາດເລີຍ ເພາະວ່າເບົາລິເລືອກເອງເດ້ ກະຖືກໃຈແຫຼະເນາະພີ່ນ້ອງ. ຄັນຂີ້ລ້າຍບໍ່ເລືອກເອົາ ເຮົາກະໄດ້ ເຮົາກະຮູ້ຈັກແນວງາມຢູ່. ໂອເຄພີ່ນ້ອງ ຂໍໃຫ້ເພິ່ນຢູ່ດີມີແຮງ ໂລກໄພໄຂ້ເຈັບກໍຂໍໃຫ້ຫາຍຂາດເບິດທຸກສິ່ງທຸກຢ່າງ ແລ້ວກະລວມທັງແມ່ນ້ອຍນ້ອງສາວເພິ່ນພ້ອມເດີ ລູກຫຼານເພິ່ນພ້ອມ ຜູ້ທີ່ເພິ່ນ ຮັກແພງວ່າຊັ້ນຊະເນາະພີ່ນ້ອງ. ເອົ້າ ໂອເຄ ບ່າວໂອລິກໍຕ້ອງຂໍຕົວລາໄປກ່ອນລະ ຄລິບນີ້ກໍໄດ້ ຈັ່ງໃດກໍຝາກພີ່ນ້ອງກົດໄລກົດຕິດຕາມເປັນກຳລັງໃຈໃຫ້ບ່າວໂອລິຄືເກົ່າເດີພີ່ນ້ອງເດີ. ບ່າວໂອລິກໍຈັກເວົ້າຫຍັງແດ່ເນາະພີ່ນ້ອງ ເວົ້າຈົນງົງເບິດເນາະພີ່ນ້ອງ. ໂອເຄ ສະບາຍດີພີ່ນ້ອງ.